ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດເນາະ. ແມ່ສົມຫວັງກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ກໍພາມາຫາສາວໂສດຢູ່ທາງພີ້ແຫຼະເນາະ. ໂດຍ ກໍເປັນສາວໂສດໜ້າໃໝ່ເປີດໃຈຫາຄູ່ຊີວິດເນາະທຸກຄົນ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ກະໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກໍໄປເບິ່ງ ໄປພົບໄປພໍ້ກັບສາວໂສດນຳກັນເລີຍ. ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍມາເປີດຄລິບຢູ່ບ້ານສາວໂສດເພິ່ນເນາະ. ໂດຍ. ກ່ອນອື່ນຂໍອະນຸຍາດຖາມຊື່ສຽງຮຽງນາມວ່າຈັ່ງໃດເນາະ? ຊື່ມຸກ. ຊື່ສາວມຸກ. ໂດຍ. ອາຍຸຈັກປີແລ້ວ? 23 ປີ. 23 ປີ. ເຄີຍແຕ່ງງານມາແລ້ວບໍ່? ແມ່ນ. ເຄີຍແຕ່ງງານເທື່ອໜຶ່ງ. ໂດຍ. ມີລູກແລ້ວບໍ່? ມີແລ້ວຜູ້ໜຶ່ງ. ເອີ ຈັກປີແລ້ວ? 2 ປີກັບ 1 ເດືອນ. ແມ່ຍິງບໍ່ ຫຼືຜູ້ຊາຍ? ຜູ້ຊາຍ. ເອີ ເບິ່ງຄືຍັງເປັນສາວຢູ່ເລີຍເນາະ. ເອີ ບ່ອນເຮົານັ່ງນະ ມັນກໍໃກ້ທາງແລ້ວເນາະ ອາດຊິມີສຽງລົບກວນເດີ FC ເດີ. ໂດຍ ຫຼັງຈາກເລີກກັນກັບເພິ່ນມານີ້ໄດ້ຈັກປີແລ້ວ? 2 ປີປາຍ. ຕັ້ງແຕ່ທ້ອງໄດ້ລູກ ທ້ອງລູກອັນໄດ້ 4 ເດືອນ. ແຕ່ກໍເລີກກັນບາດ. ໂດຍ. ສາເຫດທີ່ເລີກກັນເປັນຍ້ອນຫຍັງ? ມືທີສາມທີສີ່ບໍ່? ບໍ່. ແບບບໍ່ເຂົ້າໃຈກັນນີ້. ຍອມຮັບຄວາມຈິງບໍ່ໄດ້. ທາງເພິ່ນບໍ່ ຫຼືທາງເຈົ້າ? ທາງເພິ່ນ. ເປັນແນວໃດຄືວ່າຍອມຮັບຄວາມຈິງບໍ່ໄດ້? ເອົາ ບໍ່ຍອມຮັບຜິດຊອບ ແບບເວລານ້ອງ ທີ່ນ້ອງທ້ອງຫັ້ນນະ. ເພິ່ນບໍ່ຍອມຮັບລູກໃນທ້ອງເຮົາບໍ່? ໂດຍ. ເອີ ຍັງບໍ່ທັນໄດ້ແຕ່ງງານຊ້ຳບໍ່? ມີແຕ່ຂໍ ສູ່ຂໍ. ເອີ ສູ່ຂໍຊື່ໆ. ໂດຍ. ອ້າວ ເຮົາທ້ອງກ່ອນບໍ່ ຫຼືວ່າແນວໃດເພິ່ນຈຶ່ງບໍ່ຮັບ? ທ້ອງກ່ອນຫັ້ນນະ. ແຕ່ກໍເຮົາກໍຫຼິ້ນກັບເພິ່ນນະເບາະ? ໂດຍ. ແລ້ວ ແຕ່ວ່າກ່ອນຊິອັນທ້ອງ ອັນ ຂໍກັນແລ້ວ. ຂໍກັນແລ້ວ ແລ້ວພໍດີອັນນ້ອງທ້ອງ ແລ້ວເພິ່ນກໍບໍ່ຢາກຍອມຮັບແບບນີ້ຫັ້ນນະ. ເຈົ້າມາຢູ່ເຮືອນເພິ່ນບໍ່ ຫຼືເພິ່ນມາຢູ່ເຮືອນເຈົ້າ? ເພິ່ນມາຢູ່ເຮືອນນ້ອງ. ປານນັ້ນຍັງບໍ່ເຊື່ອໃຈເນາະ. ໂດຍ. ແຕ່ກໍເລີກກັນຕິ? ໂດຍ. ເພິ່ນກໍໄດ້ເສຍເງິນນັ້ນນີ້ໃຫ້ບໍ່? ເສຍ. ຄ່າລ້ຽງຫຼອກລ້ຽງລູກແຫຼະເນາະ. ຄ່າລ້ຽງລູກເພິ່ນບໍ່ໄດ້ເສຍ ມີແຕ່ເສຍຄ່ານີ້ແຫຼະ ຄ່າດອງຄ່າຫຍັງເນາະ. ໂດຍ. ກໍຖືວ່າເລີກກັນຈົບໄປດ້ວຍດີເນາະ. ໂດຍ. ຖືວ່າຢ່າຂາດກັບເພິ່ນ 100% ແລ້ວ. ແມ່ນ. ມື້ນີ້ກໍຄືວ່າອອກມາເປີດໃຈບໍ່? ໂດຍ. ເປີດໃຈຫາຄົນຄຸຍຊື່ບໍ່ ຫຼືແບບຫາຄູ່ຊີວິດໄປເລີຍ? ຄູ່ຊີວິດໄປເລີຍ. ຄູ່ຊີວິດໄປເລີຍເນາະ. ໂດຍ. ເພາະວ່າເຮົາກໍມີອາຍຸຄ່ອນຂ້າງຢາກຫຼາຍເຕີບແດ່ແລ້ວເນາະ. ໂດຍ. ຫາຄູ່ມາສ້າງມາສາ. ຕອນນີ້ກໍຢູ່ເຮືອນນຳພໍ່ນຳແມ່ບໍ່ເຈົ້າ? ໂດຍ. ລູກເຈົ້າກິນນົມເຈົ້າເອງບໍ່ ຫຼືວ່າກິນນົມຊື້? ນົມກ່ອງ. ນົມພຸ່ນນົມກ່ອງຫັ້ນແຫຼະເນາະ. ໂດຍ. ປັດຈຸບັນນີ້ເຈົ້າເຮັດວຽກຫຍັງຊັ້ນນະ? ຍັງບໍ່ໄດ້ເຮັດ. ອໍ ຫາກໍກ່ຽວເຂົ້າແລ້ວ. ເອີ ແລ້ວລຽບຮ້ອຍບາດນີ້ກ່ຽວເຂົ້າ. ໂດຍ. ເອີ ສະອອນເດ້ເນາະ ຂອງຂ້ອຍຍັງບໍ່ແລ້ວ. ເອີ ຍັງແຕ່ເຂົ້າງານ ຫາກໍແລ້ວວຽກແລ້ວງານເນາະ. ໂດຍ. ແຕ່ກ່ອນນີ້ກໍເຂົ້າໂຮງຮຽນຢູ່ບໍ່? ອອກໄດ້ຫຼາຍປີແລ້ວ. ແຕ່ວ່າເຄີຍເຂົ້າຢູ່ເນາະ. ໂດຍ. ຮອດຫ້ອງໃດ? ມ.4. ເອີ ສະແດງວ່າອ່ານໄດ້ຂຽນເປັນເນາະ. ໂດຍ. ພາສາໄທກໍອ່ານໄດ້. ໂດຍ. ອັງກິດເດ້ຊະ? ໄດ້ຢູ່ໜ້ອຍໜຶ່ງ. ພໍໄດ້ທັກທາຍເລັກນ້ອຍເນາະ. ໂດຍ. ໂອ້ ຖືວ່າເກັ່ງໆເນາະ. ບາດນີ້ອອກມາເປີດໃຈມື້ນີ້ນີ້ ມີສະເປັກບໍ່ຊັ້ນນະ? ບໍ່ມີ. ບໍ່ມີສະເປັກ. ໂດຍ. ສູງຕ່ຳດຳຂາວ? ບໍ່ມີ ຮັບໄດ້ໝົດ. ເອີ ອາຍຸເດ້? ເອົາ ກະປະມານຈັກປີ? 30 ຂຶ້ນປີ 30 ຂຶ້ນໄປ. ເອົາປະມານ 30 ຂຶ້ນໄປເນາະ. ໂດຍ. ເພາະວ່າເຈົ້າ 23 ແລ້ວ. ໂດຍ. ຢາກໄດ້ຜູ້ໃຫຍ່ກວ່າ. ແມ່ນ. ສົມມຸດເພິ່ນເປັນພໍ່ຮ້າງນາງໝ້າຍເດ້ ເຈົ້າກໍຊິຮັບໄດ້ບໍ່? ຮັບໄດ້. ບັດນີ້ຖ້າວ່າລົມກັນໄປ ຄຸຍກັນໄປແຫຼະ ເພິ່ນຊິຕົກລົງມາຂໍມາຫຍັງນີ້ ເຈົ້າກໍພ້ອມເອົາ. ແມ່ນ. ສະດວກຢູ່ເຮືອນຕົວເອງບໍ່ ຫຼືວ່າໄປຢູ່ບ້ານສາມີ? ໄດ້ທັງສອງ. ອໍ ຢູ່ພີ້ກໍໄດ້ ຢູ່ ໂດຍ ໄປພຸ້ນກໍໄດ້. ໂດຍ. ເອົາທີ່ສະດວກເນາະ. ໂດຍ. ໝ່ອງໃດມີວຽກເຮັດງານທຳ ເຮົາກໍໄປໝ່ອງນັ້ນ. ແມ່ນ. ແລະ ເຈົ້າຢາກໄດ້ແບບຄົນລາຊະການບໍ່ ຫຼືວ່າແບບກຳມະກອນເຮັດງານຮັບຈ້າງທົ່ວໄປກະ? ຮັບໄດ້ ແບບໃດກໍໄດ້. ຂໍພຽງເພິ່ນຮັກຈິງແມ່ນຊີ້ບໍ່? ໂດຍ ແລະ ຊື່ສັດ. ມີຊື່ສັດອີກເນາະ. ຂໍພຽງເພິ່ນຮັກຈິງ ແລະ ຊື່ສັດ. ຄືຂ້ອຍລືມແລ້ວ ລູກເຈົ້ານະຜູ້ຊາຍບໍ່? ໂດຍ. ຕອນນີ້ກໍແມ່ແລ້ວຊ່ອຍຕິ? ໂດຍ. ຄົບກັນຈັກເດືອນຈັກປີຈັ່ງໄດ້ເອົາກັນກັບເພິ່ນ? 2 ປີປາຍ. ຢູ່ເມືອງໄທບໍ່ ຫຼືຢູ່ບ້ານເຮົານີ້? ເມືອງໄທ. ໄປເຮັດງານຢູ່ພຸ້ນ? ໂດຍ. ເພິ່ນກໍໄປເຮັດງານຄືກັນ? ໂດຍ. ຄົນລາວບໍ່ ຫຼືຄົນໄທຫະ? ຄົນລາວ. ແລ້ວກໍສູ່ຂໍກັນຕິ? ໂດຍ. ຢູ່ນຳກັນບໍ່ດົນປານໃດ ບັດເລີກກັນເນາະ. ໂດຍ. ຖ້າໄດ້ອີກບາດນີ້ນີ້ກະ ຖືວ່າຢາກໄດ້ຜູ້ໃຫຍ່ແດ່ຈັກໜ່ອຍເນາະ. ໂດຍ. ແລ້ວເຈົ້າມີຊ່ອງທາງຕິດຕໍ່ຢູ່ບໍ່ຊັ້ນນະ? ທາງລາຍ. ມີແຕ່ທາງລາຍເນາະ. ໂດຍ. ເພິ່ນມີຊ່ອງທາງຕິດຕໍ່ທາງລາຍ. ເຟສບຸກກໍຫຼິ້ນຢູ່ບໍ່? ເຟສບຸກກໍ ຫຼິ້ນ. ຫຼິ້ນຢູ່ເນາະ. ດຽວນີ້ບັດສະປອດກໍຍັງສາມາດໄປໄທໄດ້ຄືເກົ່າບໍ່? ບໍ່. ຕາຍແລ້ວ. ໝົດອາຍຸແລ້ວ. ປີແລ້ວ. ດົນແລ້ວເນາະ. ໂດຍ. ຕ່າງວ່າຊິໄປໃໝ່ນີ້ກໍແມ່ນເຮັດໃໝ່ອີກແນ່ເນາະ. ໂດຍ. ແລະເຈົ້າມັກຄົນທາງໃດບັດນີ້ເປັນພິເສດ? ໄດ້ໝົດ. ໄດ້ໝົດເນາະ. ຝັ່ງລາວກໍໄດ້ ຝັ່ງໄທກໍໄດ້ ຕ່າງປະເທດກໍໄດ້. ລາວ ໄທ ຕ່າງປະເທດກໍໄດ້ເນາະ. ໂດຍ. ອີງຕາມເພິ່ນເນາະ. ອີງຕາມເພິ່ນ ເພິ່ນມັກນ້ອງບໍ່. ເຈົ້ານີ້ເປັນຄົນແບບໃດ? ນິໄສໃຈຄໍໃຈຮ້ອນບໍ່ ຫຼືໃຈເຢັນ? ໃຈເຢັນ. ເປັນຄົນໃຈເຢັນເນາະ. ໂດຍ. ແລ້ວບັດນີ້ ຖາມວ່າຢາກໄດ້ສາມີນີ້ຊິເອົາເປັນຄົນແບບໃດ? ໃຈເຢັນຄືກັນ. ໃຈເຢັນຄືກັນເນາະ. ໂດຍ. ກິນເຫຼົ້າ ກິນເຫຼົ້າສູບຢາໄດ້ບໍ່? ໄດ້ໝົດ. ສົມມຸດເພິ່ນກິນເຫຼົ້າສູບຢານະ. ໄດ້. ແລ້ວເຈົ້າສະດວກຮັບສາຍໂທກັບເພິ່ນເວລາໃດຊັ້ນນະ? ໄດ້. ໄດ້ຊຸຍາມບໍ່? ໂດຍ. ຖ້າບໍ່ຄາວຽກ. ວຽກສ່ວນໃຫຍ່ເຮົາເຮັດແຕ່ລະມື້ນີ້ເຮັດຫຍັງ? ກະໄວ້ເຮືອນ ແລ້ວກະເບິ່ງລູກ ເອົາລູກໄປໂຮງຮຽນແບບນີ້ນະ. ປ້ອນເຂົ້າລູກ ສ່ວນຫຼາຍກໍບໍ່ໄດ້ມີວຽກຫຍັງຫຼາຍ. ວຽກບ້ານທຳມະດາເນາະ. ໂດຍ. ເຈົ້າມີອ້າຍເອື້ອຍນ້ອງຄີງຈັກຄົນຊັ້ນນະ? ຄີງໆກໍສາມຄົນ. ຜູ້ຍິງຈັກຄົນ? ຜູ້ຍິງສາມ ຊາຍໜຶ່ງ. ສະແດງວ່າມີສີ່. ໂດຍ. ເຈົ້າເປັນລູກຜູ້ທີເທົ່າໃດເຈົ້າ? ຜູ້ທີສາມ. ໃກ້ຫຼ້າເນາະ. ໂດຍ. ນ້ອງເຈົ້າຍັງມີອີກນ້ອງຜູ້ໜຶ່ງອີກເນາະ. ໂດຍ. ແລ້ວເພິ່ນມີຄອບມີຄົວເບິດແລ້ວບໍ່? ຍັງ. ຍັງບໍ່ມີຈັກຄົນ? ໂດຍ. ຫາກເພິ່ນກໍຢູ່ເຮືອນນຳກັນນີ້ບໍ່ ຫຼືວ່າໄປຫາເງິນ? ຜູ້ເອື້ອຍກັບອ້າຍໄປກຸງເທບ. ຍັງແຕ່ເຈົ້າກັບນ້ອງ. ໂດຍ. ພໍ່ແມ່ກໍຍັງເບິດບໍ່? ໂດຍ. ເພິ່ນເຮັດວຽກເຮັດງານຫຍັງພໍ່ແມ່ເຮົາ? ບໍ່ໄດ້ເຮັດງານ. ມີແຕ່ເປັນຊາວນາທຳມະດາບໍ່? ໂດຍ. ໄດ້ເຂົ້າຫຼາຍບໍ່ປີນີ້? ບໍ່. ມັນເປັນແນວໃດຄືບໍ່ໄດ້ຫຼາຍ? ບໍ່ໄດ້ສູ້ດຳເອົາ ຫວ່ານເອົາ. ເຮັດນາຫວ່ານເອົາ. ໂດຍ. ຫຍ້າຫຼາຍບໍ່? ບໍ່ ຂ້າຫຍ້າໄດ໋. ຊື້ນ້ຳຢາຂ້າຫຍ້າມາ. ຂ້ອຍກໍຄິດວ່າຢາກຫວ່ານຢູ່ ຢ້ານວ່າຫຍ້າຂຶ້ນແດ່. ບໍ່. ຂ້ອຍຢອດເອົານຳເຮືອນຂ້ອຍນະ ຫວ່ານນະຍັງບໍ່ໄດ້ລອງ. ຫວ່ານກໍງາມຢູ່. ມັນກໍບໍ່ໄດ້ແຕກຕ່າງກັບດຳ. ຮວງສະລຸສະລາບຢູ່ຕິ? ໂດຍ. ໂດຍປົກກະຕິແລ້ວເຈົ້າກໍມັກໄປຫຼິ້ນໄປທ່ຽວກາງຄືນຢູ່ບໍ່ຊັ້ນນະ? ໄປຢູ່ດົນໆ. ດົນໆໄປເທື່ອເນາະ. ໂດຍ. ເພາະວ່າຄາລູກ. ໂດຍ. ໄປທ່ຽວໄກສຸດນີ້ຮອດໃສ? ຮອດໃສ ເຊໂນນີ້ແຫຼະ. ແຖວເຊໂນແຫຼະເນາະ. ໂດຍ. ໄປໄກຫຼາຍກໍຢ້ານເນາະ. ໂດຍ. ຂາກັບຂາຫຍັງ. ອັນບຸນອອກພັນສາກີ້ນີ້ກໍໄດ້ໄປຫຼິ້ນໄປທ່ຽວຢູ່ບໍ່? ບໍ່. ຫຼາຍປີຜ່ານມາກໍບໍ່ເຄີຍໄດ້ໄປຫຼິ້ນໄປທ່ຽວບໍ່ ບຸນຊ່ວງເຮືອສະຫວັນເຮົານີ້? ເຄີຍໄປ. ກາງເວັນບໍ່ ຫຼືກາງຄືນ? ກາງຄືນ ໄປລອຍກະທົງ. ປີນີ້ບໍ່ໄດ້ລອຍກະທົງຊ້ຳເນາະ. ໂດຍ. ໃຫ້ມັນຮອດ 15 ໃຫ້ເວົ້າຫຍັງກໍເວົ້າແຫຼະ. 23 ປີເນາະ ເບິ່ງຍັງຕະອ້ອຍເອກ ຄືຜູ້ສາວ. ຄຳບໍ່ບອກວ່າມີລູກນີ້ບໍ່ໄດ້ເຊື່ອເດ້ຂ້ອຍນະ. ວຽກງານແຖວເຊໂນເຮົານີ້ບໍ່ໄດ້ໄປເຮັດບໍ່? ບໍ່. ແຖວງານກ້ອງງານຫຍັງນີ້ບໍ່ເຄີຍບໍ່? ບໍ່ເຄີຍ. ອັນກໍແຕ່ມາແຕ່ໄທກັບຜົວແລ້ວກໍບໍ່ໄດ້ໄປໄທອີກເລີຍບໍ່? ໂດຍ. ຢູ່ບ້ານລ້ຽງລູກນີ້ເລີຍ? ໂດຍ. ບັດນີ້ໃນຄວາມຄິດນີ້ຢາກໄປຢູ່ບໍ່? ຢາກໄປ. ຢາກໄປເນາະ. ຢາກເຮັດງານຫຍັງ ຄັນໄປແບບຝັ່ງໄທຫຍັງຫັ້ນນະ? ກໍເຮັດຮ້ານອາຫານ. ຢາກໄປເຮັດຮ້ານອາຫານ? ໂດຍ. ໄປເປັນເຊຟບໍ່ ຫຼືວ່າ ເປັນເດັກເສີບ? ເປັນເຊຟ ເກັ່ງແລ້ວເນາະ ເປັນເຊຟ. ຢ້ານວ່າເນາະ ເພາະວ່າທາງເພິ່ນກໍເປັນແມ່ຄ້າອີ່ຫຍັງປະມານນີ້ເນາະ. ໂດຍ. ໜ້າຊິແບບວ່າມີຝີມື. ໂດຍ. ຖ້າໃຫ້ເຮັດກໍເປັນແມ່ນບໍ່? ພໍໄດ້ຢູ່. ວຽກແບບວ່າເປັນແມ່ບ້ານ ຫຼືວ່າອີ່ຫຍັງປະມານນີ້ ບໍ່ຢາກເປັນບໍ່? ບໍ່ຢາກເຮັດບໍ່? ບໍ່ມັກ. ເຄີຍໄປເຮັດແລ້ວບໍ່ແບບນີ້? ໄປເປັນ ເຄີຍ. ເປັນແນວໃດຄວາມຮູ້ສຶກ ຄືບໍ່ຢາກເປັນແມ່ບ້ານ? ມັນລຳບາກ. ເພາະວ່ານັ້ນ ເຮົາເປັນເດັກເສີບ ມັນຍັງວ່າຍ່າງເສີບອາຫານແບບນີ້ ຈົດອາຫານ ເມນູອາຫານແບບນີ້ຫັ້ນນະ. ມັນກໍສະບາຍ ແບບເປັນໜ້າທີ່ນະເນາະ. ໂດຍ. ເຮັດເບິດໂມງເບິດຍາມແລ້ວກໍແລ້ວ. ໂດຍ. ເປັນອິດສະຫຼະນະຊັ້ນເນາະ. ໂດຍ. ເບິດເວລາແລ້ວກໍແມ່ນພັກຜ່ອນ. ໂດຍ. ໃນຄວາມຄິດນີ້ຄືແບບວ່າຢາກໄດ້ເງິນເດືອນສູງບໍ່ ຫຼືວ່າຢາກໄດ້ເງິນເດືອນປະມານເທົ່າໃດ ຖ້າວ່າໄປເຮັດຮ້ານອາຫານ? ສ່ວນຫຼາຍກໍເພິ່ນກໍໃຫ້ແຕ່ 12,000 13,000 ເທົ່ານີ້ແຫຼະ. ກິນຢູ່ນຳເພິ່ນເລີຍບໍ່? ແລ້ວແຕ່ບາງທີ່ ບາງທີ່ກໍກິນນຳເພິ່ນ ເຊົ່າຫ້ອງເອງ. ກໍຄືກັນເນາະ. ໂດຍ. ຖ້າໃຫ້ໄປແບບວ່າ ໄປຜູ້ດຽວນີ້ກໍໄປໄດ້ບໍ່? ໄປໄດ້. ເນາະ ຢ້ານວ່າຕ້ອງມີໝູ່ມີຄູ່ໄປນຳ. ບໍ່. ກໍປະມານນັ້ນເນາະທຸກຄົນ. ຄືທາງເພິ່ນນີ້ກໍເປັນສາວແມ່ຮ້າງ ລູກໜຶ່ງຄົນບໍ່? ໂດຍ. ຜູ້ບ່າວແຖວບ້ານນີ້ມາຈີບຢູ່ບໍ່? ບໍ່ມີ. ຖ້າວ່າເຂົາມາຈີບນີ້ກະ ກະວ່າຊິມັກໄດ້ຢູ່ບໍ່? ແຖວບ້ານແຖວເຮືອນ? ບໍ່ແນ່ໃຈ ສ່ວນຫຼາຍກໍບໍ່ມັກໄວລຸ້ນ. ໂອ້ ມັກລຸ້ນໃດຊັ້ນ? 30 ຂຶ້ນໄປ. ໄວລຸ້ນແບບວ່າ ຄືເຮົານີ້ບໍ່ມັກ? ບໍ່. ເຄີຍຢູ່ບໍ່? ເຄີຍແບບວ່າຄົບກັບຄົນທີ່ອາຍຸນ້ອຍຢູ່ບໍ່? ບໍ່ເຄີຍ. ແລ້ວກໍບໍ່ຄິດທີ່ຈະແບບຢາກຄົບ? ບໍ່ ບໍ່ຄິດ. ຄືເຮົາອອກມາເປີດໃຈແນວນີ້ນີ້ ຖ້າວ່າມີຄົນທີ່ຖືກໃຈນີ້ ທາງລູກອີ່ຫຍັງເພິ່ນນີ້ ເພິ່ນຊິຍອມຮັບໄດ້ຢູ່ບໍ່? ຖ້າເຮົາມີຄອບຄົວໃໝ່. ບໍ່ຮູ້. ລູກເຕົ້າເຮົານີ້ນະ ເພິ່ນຊິໂອເຄຢູ່ບໍ່? ອໍ ອັນນີ້ຍັງບໍ່ຮູ້ ອະນາຄົດຍັງບໍ່ຮູ້. ທາງລູກເຈົ້າປາກໄດ້ແລ້ວບໍ່ແລະ? ເວົ້າໄດ້ແຕ່ແມ່ ພໍ່ ວ່າເທົ່ານັ້ນແຫຼະ ແລ້ວກໍກິນນ້ຳຫຍັງແດ່ ເວົ້າເທົ່ານີ້ແຫຼະ ຍັງເວົ້າບໍ່ເປັນ. ເພາະວ່າບໍ່ມີບັນຫາດອກທາງລູກລາວ ເພາະວ່າຍັງນ້ອຍ. ແມ່ນ. ເນາະ ຄັນເຮົາບອກໃຫ້ຮ້ອງວ່າພໍ່ນີ້ກໍຮ້ອງພໍ່ນຳ. ແມ່ນ. ເພາະວ່າມັນກຳລັງຊິຮຽນປາກເນາະ. ໂດຍ. ເພາະວ່າເພິ່ນກໍຍັງບໍ່ເຄີຍເຫັນພໍ່ເພິ່ນ. ຍັງບໍ່ທັນຮູ້ຄວາມ. ເຄີຍເຫັນບໍ່? ບໍ່ເຄີຍເຫັນ ຫາກະທ້ອງໄດ້ 4 ເດືອນ. ຊ່ວງໄລຍະເດັກນ້ອຍຊ່ຳນີ້ ເຮົາແນະນຳໃຜວ່າພໍ່ ມັນກໍຊິຮຽກວ່າພໍ່ເນາະ. ໂດຍ. ຖ້າໃຫຍ່ກວ່ານີ້ແລ້ວເວົ້າບໍ່ຊ່າງ. ແມ່ນ. ຫາກໍໄດ້ 4 ເດືອນ ແລ້ວກໍແຍກໂຕອອກມາເລີຍບໍ? ແມ່ນ. ເຈົ້າຕັດສິນໃຈເອງບໍ່? ເຂົາເປັນຄົນຕັດສິນໃຈອອກເອງ ເຮົາກໍຕັດສິນໃຈອອກຈາກເຂົາ ຕ່າງຄົນຕ່າງເວົ້າກັນ ແລ້ວກໍເວົ້າທາງພໍ່ແມ່ ແລ້ວກໍແຍກທາງກັນບັດ. ກໍໜັກພໍສົມຄວນເນາະ. ໂດຍ. ໃຊ້ເວລາດົນເຕີບແມ່ນບໍ່ ເພື່ອຊິທຳໃຈໄດ້? ແມ່ນ. ກໍຄືອຸ້ມທ້ອງມາແບບມາຢູ່ເຮືອນນຳພໍ່ນຳແມ່ເລີຍບໍ? ໂດຍ. ປັດຈຸບັນນີ້ທາງພໍ່ກັບທາງແມ່ເພິ່ນອາຍຸເທົ່າໃດຊະ? ພໍ່ກໍປະມານ 48 49 ແມ່ກໍ 55 56. ແມ່ອາຍຸຫຼາຍກວ່າ. ໂດຍ. ໂອ້ ຄືສົມມຸດວ່າຖ້າວ່າເຮົາມີຄອບຄົວເນາະ ສ້າງຄອບຄົວໃໝ່ກັບຄົນທີ່ອາຍຸຫຼາຍ ປະມານລຸ້ນດຽວກັນກັບພໍ່ກັບແມ່ເຮົາປະມານນີ້ນະ. ໂດຍ. ທາງພໍ່ແມ່ເພິ່ນຊິຮັບໄດ້ ຫຼືວ່າໂອເຄຢູ່ບໍ່? ໂອເຄ. ເພິ່ນບໍ່ຕິ. ແລະ ທາງໂຕເຈົ້າເອງກໍຮັບໄດ້? ໂດຍ. ບໍ່ອາຍຄົນບໍ່? ບໍ່. ໂອ້ ຄືທາງແບບວ່າ ຄືທາງເຈົ້ານີ້ບໍ່ໄດ້ຕິເລື່ອງອາຍຸ ຫຼືວ່າ ໂດຍ ຮູບຮ່າງໜ້າຕາບໍ່? ໂດຍ. ອັນນີ້ບໍ່ແມ່ນບັນຫາ. ໂດຍ. ຖ້າວ່າແບບຜູ້ບ່າວເພິ່ນມັກຮັກເຮົາເນາະ ເພິ່ນຢາກສະແດງຄວາມຮັກກັບເຮົານີ້ ເຈົ້າຊິເບິ່ງແບບວ່າບ່ອນຈຸດໃດຫັ້ນນະ ຈັ່ງຊິເອົາມາເປັນຄູ່ຊີວິດໄດ້? ນິໄສ ແລ້ວກໍບໍ່ເຈົ້າຊູ້ແບບນີ້ນະ ຊື່ສັດກັບເຮົາ ເວົ້າຄວາມຈິງກັບເຮົາແບບນີ້ນະ. ຄືຄວາມໝາຍມີຫຍັງແລ້ວໃຫ້ບອກກັນ. ໂດຍ. ຮັກດຽວໃຈດຽວເນາະ. ໂດຍ. ຜ່ານມານີ້ເຄີຍແບບວ່າຖືກຄົນທີ່ແບບວ່າເຈົ້າຊູ້ບໍ່? ເຄີຍ. ແລະທີ່ນີ້ລະບໍ່ຢາກໄດ້ແບບນັ້ນ. ໂດຍ. ແຕ່ວ່າເພິ່ນບໍ່ໄດ້ທຳຮ້າຍຮ່າງກາຍລະຫວາ? ບໍ່. ແຕ່ວ່າມີແຕ່ທຳຮ້າຍຈິດໃຈຫຍັງປະມານນີ້ຊື່ໆ. ໂດຍ. ປັດຈຸບັນນີ້ໝູ່ຄູ່ກໍທ່ຽວມາຫາດຸຢູ່ບໍ່? ກໍດົນໆເທື່ອ ສ່ວນຫຼາຍກໍຕ່າງຄົນຕ່າງບໍ່ມີເວລາຫາກັນຫັ້ນແຫຼະ. ສະຫຼຸບແລ້ວປັດຈຸບັນນີ້ຄືແບບວ່າຢູ່ເຮືອນ. ໂດຍ. ເບິດຢູ່ເຮືອນແລ້ວກໍໄປນາບໍ່? ໂດຍ. ບໍ່ຄິດແບບວ່າຢາກໄປແບບເປີດຫູເປີດຕາ ແບບສັງສັນກັບໝູ່ກັບຄູ່ແດ່ບໍ່? ບໍ່, ສ່ວນຫຼາຍກໍຢາກຢູ່ກັບລູກຫັ້ນນະ. ຄືຄ່າໃຊ້ຈ່າຍໃນການລ້ຽງດູລູກນີ້ຫຼາຍບໍ່? ແມ່ນ. ເພິ່ນກິນນົມຜົງ? ກິນນົມມັນປ໋ອງ. ເບິດເດືອນໜຶ່ງນີ້ເທົ່າໃດສຳລັບນົມລູກ? ຫຼາຍ ອັນ ສອງແກັດກໍຕໍ່ທິດໜຶ່ງ. ສອງແກັດທິດໜຶ່ງ. ໂດຍ. ໂອ້ ສີ່ທິດບາດນີ້ເນາະ. ໂດຍ. ກໍຫຼາຍພໍສົມຄວນ. ອັນນັ້ນສະເພາະແຕ່ນົມ. ໂດຍ. ແພມເພີດກໍໃຊ້ບໍ່? ໃຊ້ ແພມເພີດບໍ່ເປືອງ. ບໍ່ເປືອງປານໃດ. ໂດຍ. ກາງວຽງກາງເວັນແບບຊີ້ກໍໃຊ້ປົກກະຕິບໍ່? ໂດຍ. ແຕ່ວ່າຍັງດີທີ່ວ່າມີລູກຄົນດຽວເນາະ. ໂດຍ. ມີແມ່ເພິ່ນ ມີລູກເພິ່ນ ຄືແບບວ່າສອງຄົນແມ່ລູກ. ໂດຍ. ໄປໃສນີ້ຕ້ອງເອົາໄປນຳບໍ່ລູກນີ້? ສ່ວນຫຼາຍເພິ່ນບໍ່ໄປນຳ. ບໍ່ໄປ? ໂດຍ. ເອົ້າ ເປັນສາວລູກຕິດ ແຕ່ວ່າລູກບໍ່ຕິດ. ໂດຍ. ເພິ່ນບໍ່ມັກໄປນຳເຈົ້າເລີຍເນາະ. ເພາະວ່າຕັ້ງແຕ່ອອກມາໄດ້ 2 ເດືອນ ກໍຂ້ອຍກໍໄປຫາເງິນ ຫາເງິນມາລ້ຽງລູກ. ເພິ່ນກໍບໍ່ໄດ້ເຄີຍແບບ ບໍ່ໄດ້ເຄີຍອຸ້ມຫັ້ນນະ ເຄີຍອຸ້ມແຕ່ 2 ເດືອນນັ້ນແຫຼະ. ຫາກໍຊິມາເຫັນເພິ່ນຕອນເພິ່ນອາຍຸໄດ້ອັນປີໜຶ່ງ. ໄປຕັ້ງແຕ່ 2 ເດືອນ. 2 ເດືອນຍັງບໍ່ເຫັນຄົນຕອນນັ້ນເນາະ. ໂດຍ. ຈະພໍເນາະ. ເພິ່ນກໍຊິເຂົ້າໃຈວ່າແມ່ເຖົ້າແລ້ວເປັນແມ່ເນາະ. ໂດຍ. ເພິ່ນກໍຮ້ອງເຈົ້າວ່າແມ່ຢູ່ບໍ່? ບໍ່ ບໍ່ເຄີຍ. ເປັນສາວລູກຕິດ ແຕ່ວ່າລູກບໍ່ໄດ້ຮູ້ ຫຼືວ່າບໍ່ໄດ້ແບບວ່າສະໜິດກັບເຮົາປານໃດ. ໂດຍ. ອັນເຈົ້າກໍແນະນຳໃຫ້ເພິ່ນ ລູກຮູ້ຢູ່ບໍ່ວ່າເຈົ້າເປັນແມ່? ເວົ້າຕະຫຼອດ. ຫາກບໍ່ຮ້ອງແມ່ບໍ? ເວລາແບບວ່າເລີກໂຮງຮຽນມາໄປຮັບເດນີ້ ເພິ່ນກໍມາ ເພິ່ນກໍສ່ວນຫຼາຍເພິ່ນກໍຊິໄປຫາແມ່. ຫາແມ່ໃຫຍ່. ແມ່ນ. ກາງຄືນເດ້ຊະ ນອນນຳໃຜ? ນອນກັບແມ່ໃຫຍ່ຄືກັນ. ໂອ້ ກໍບໍ່ເປັນຫຍັງເນາະ. ໂດຍ. ເພາະວ່າເດັກນ້ອຍມັນກໍ ມັນຊິນແລ້ວຫັ້ນນະ ມັນຊິນ ເກີດມາເຫັນໂລດເນາະ. ໂດຍ. ຄືແບບວ່າຖ້າເຈີຄົນທີ່ຖືກໃຈນີ້ ໄປແຕ່ງຂໍກັນຮຽບຮ້ອຍນີ້ ລູກຕ້ອງເອົາໄປຢູ່ນຳບໍ່? ໂດຍ. ໂອ້ ຢູ່ນຳ ເອົາໄປນຳ ປະມານນີ້. ໂດຍ. ຖ້າວ່າໜຸ່ມໂສດຂອງເຮົານີ້ມີລູກຕິດຄືກັນກັບເຈົ້ານີ້ ເຈົ້າກໍບໍ່ໄດ້ຕິບໍ່? ບໍ່. ຮັບໄດ້ເນາະ ຖ້າວ່າເພິ່ນໂອເຄ. ໂດຍ. ກໍໂອເຄເນາະທຸກຄົນ. ຄືແມ່ສົມຫວັງມີຫຍັງອີກ ຢາກເພີ່ມເຕີມອີກບໍ່ເນາະ? ຢາກຖາມວ່າ ຜູ້ຊາຍທີ່ຊິເຂົ້າມານີ້ ເຈົ້າຢາກຝາກຫຍັງເຖິງເພິ່ນ? ເຈົ້າມັກແບບໃດ ແບບໃດ ແບບໃດ ເຈົ້າກໍລອງເວົ້າເບິ່ງ. ກໍແບບວ່າ ຂໍແຕ່ແບບນິໄສດີ ຊື່ສັດ ບໍ່ຕົວະ. ປະມານນີ້ເນາະ. ໂດຍ. ກໍໂອເຄຊະ ຝາກເຖິງ FC ຕື່ມອີກເນາະ ໜຸ່ມໆທີ່ຊິເຂົ້າມາຫາເພິ່ນ ເພິ່ນພ້ອມຄົບພ້ອມຫາ ພ້ອມຄົບພ້ອມແຕ່ງ ແຕ່ວ່າບໍ່ຢາກໃຫ້ມາຫຼອກມາລວງເພິ່ນອີກເນາະ. ໂດຍ. ບາດແຜອັນເກົ່າກໍບໍ່ຢາກໃຫ້ມາຊ້ຳເຕີມອີກ. ແມ່ນ. ກໍໂອເຄຊະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ ໄວ້ພົບພໍ້ກັນໃໝ່ໃນມື້ໜ້າເນາະນາງເດີ. ໂດຍ. ໂດຍ ສະບາຍດີ. ກະເປັນຈັ່ງໃດເນາະທຸກຄົນ ຫຼັງຈາກທີ່ໄດ້ສຳພາດສາວໂສດເປັນທີ່ຮຽບຮ້ອຍແລ້ວເນາະທຸກຄົນ ກໍຫວັງວ່າຊິຖືກມົກຖືກໃຈບໍ່ຫຼາຍກໍໜ້ອຍເນາະ. ສຳລັບຄລິບນີ້ ຖ້າຫາກວ່າພາບໃດ ເນື້ອຫາໃດ ຄຳເວົ້າຄຳຈາໃດ ແມ່ສົມຫວັງເວົ້າບໍ່ສຸພາບເນາະ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ໂດຍ ແລ້ວກະແມ່ສົມຫວັງກໍຕ້ອງກາບຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ຂໍໃຫ້ FC ທຸກໆທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ເຮັງໆລວຍໆ ໂດຍ ສາທຸເນາະ. ໂດຍ ມື້ນີ້ກໍເດີນທາງມາຫາຖ່າຍຄລິບກັນຕາແດງຂຶ້ນອີກແລ້ວທຸກຄົນເອີຍນະ. ໄປຕາກລົມນີ້ບໍ່ໄດ້ເນາະ ບາດນີ້ຊ່າງເປັນ ແມ່ສົມຫວັງກັບບາດ ມື້ໄປຖ່າຍຄລິບນາສາວບັນມື້ນັ້ນເນາະ ທີ່ວ່າຕາແດງ ແມ່ສົມຫວັງລົງຄລິບໃຫ້ FC ເບິ່ງເດ້. ມາເຮືອນແມ່ສົມຫວັງກໍກິນຢາເນາະ ກິນຢາປາດົງ ພໍ່ຕູ້ເອົາໃຫ້ສອງຊຸມ ມາກິນເຊົາ ເຊົາຂາວແລ້ວຮຽບຮ້ອຍ. ມື້ນີ້ມາຖ່າຍຄລິບອີກ ມື້ນີ້ມາຖ່າຍຄລິບອີກ ຂີ່ລົດຈັກເນາະ ຂີ່ລົດມໍເຕີໄຊຕາກລົມອີກ ແດງຂຶ້ນອີກແລ້ວ ຕາຈົນຕູບ ແດງແຮງ ຕາຈົນຕູບ ຈະຄືຄົນໄຫ້ເນາະ. ໂອ້ຍ ຕານີ້ກໍດີ ກະໂອເຄເນາະທຸກຄົນ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ ກະໄວ້ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.